ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງໃບບຸນ ພໍ່ແມ່ພີ່ນ້ອງ. ມື້ນີ້ມາບອກບຸນ ບອກເລົ່າເຂົາບຸນ ມາເບິ່ງວິທີ ພິທີກຳທາງສາສະໜາ ທາງຄວາມເຊື່ອຂອງຊົນເຜົ່າລາວເທິງ ພໍ່ແມ່ພີ່ນ້ອງ. ເຂົາເຈົ້າກຳລັງນັ່ງເຕົ້າໂຮມກັນ ຈັກເພິ່ນເຮັດຫຍັງກັນ ພໍ່ແມ່ພີ່ນ້ອງ. ນີ້ ມີເຊື້ອຊາດອາສະນອນເຕັມເບິດ ພໍ່ແມ່ພີ່ນ້ອງ. ລຸງປ້າເພິ່ນກຳລັງນັ່ງ ນັ່ງອ້ອມເລີຍ ພໍ່ແມ່ພີ່ນ້ອງ. ສາທຸ ມີເສື່ອ ມີຜ້າຫົ່ມ ແລະ ມີເຄື່ອງໃຊ້ເຄື່ອງສອຍເດີນີ້. ແຕ່ໄດ້ຍິນຂ່າວວ່າເປັນພິທີເຮັດທາງສາສະໜາ ທາງຄວາມເຊື່ອ ເພິ່ນເອີ້ນວິນຍານ ເຮັດບຸນແຈກ ຄືເຮັດບຸນແຈກນັ້ນແຫຼະ ພໍ່ແມ່ພີ່ນ້ອງ. ແຕ່ທາງນີ້ເພິ່ນບໍ່ໄດ້ມີຍາຄູ ພໍ່ແມ່ພີ່ນ້ອງ ເຮັດບຸນແບບບໍ່ມີຍາຄູ ແຕ່ວ່າມີອາຈານໃຫຍ່ເພິ່ນມາສູດ ມາເຮັດໃຫ້ ເຮັດພິທີໃຫ້ ພໍ່ແມ່ພີ່ນ້ອງນີ້. ປາດໂທ້ ແມ່ນເບິດເດ້ນີ້. ທາງນີ້ກໍເປັນບັນຍາກາດອີກ ເປັນຊຸມ ເປັນຊຸມໄປ ພໍ່ແມ່ພີ່ນ້ອງ. ເພິ່ນວ່າອັນນີ້ຊຸມເຂີຍ ແຕ່ລະເຂີຍເດີ ພໍ່ແມ່ພີ່ນ້ອງ. ເຂີຍ ເວົ້າງ່າຍໆກໍຄື ຜູ້ໃດໄປແຕ່ງງານກັບຄອບຄົວທາງນີ້ ກໍຈະມາແຕ່ງງານຄອບຄົວທາງນີ້ ກໍຕ້ອງມາເຮັດຮີດເຮັດຄອງ ມາເຮັດບຸນໃຫ້ຜູ້ລ່ວງລັບໄປເນາະ. ນີ້ເພິ່ນກໍເຮັດເປັນຊຸມ ເປັນຊຸມ ເປັນເຂີຍ ເປັນເຂີຍເດ້ ພໍ່ແມ່ພີ່ນ້ອງ. ເຕັມເບິດ ເພິ່ນນັ່ງ ຄົນທີ່ນັ່ງໃນນີ້ກໍຄືເຂີຍເບິດ. ຄັນຜູ້ຍິງກໍຄືທາງຍາຕິພີ່ນ້ອງນັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກຳລັງນັ່ງກັນ ສາທຸ ພີ້ ທາງນີ້ກໍແມ່ນເດີ ພໍ່ແມ່ພີ່ນ້ອງ ທາງນີ້ກໍແມ່ນຄືກັນ ນັ່ງອ້ອມນີ້ເລີຍນະ ນີ້. ເພາະວ່າເຂົາເຈົ້າເຮັດຊຸມອັນນີ້ອ້ອມ ອ້ອມໂຕນີ້ເລີຍ ພໍ່ແມ່ພີ່ນ້ອງ ນີ້ ອ້ອມນີ້ເລີຍນີ້ ອ້ອມນີ້ເລີຍນະ. ບັນຍາກາດນີ້ ປ້າ ຄຶກຄື້ນ ເຂົາເຈົ້າວ່າຊິມີງານຕອນບ່າຍ 1 ບ່າຍ 2 ບ່າຍ 3 ນີ້ແຫຼະ ເພິ່ນຊິມີຂ້າງົວ ພໍ່ແມ່ພີ່ນ້ອງ ເພິ່ນຊິຂ້າງົວ ຫຼາຍໂຕ ເກືອບ 40 ໂຕ ໃຫ້ພີ່ນ້ອງ ແຕ່ກໍບໍ່ໄດ້ຖ່າຍຕອນນັ້ນໃຫ້ເບິ່ງດອກ. ເຂົາວ່າບຸນອັນນີ້ກໍຖືວ່າເປັນບຸນຍິ່ງໃຫຍ່ຂອງຊົນເຜົ່າທາງນີ້ ພໍ່ແມ່ພີ່ນ້ອງ ຖືວ່າເປັນບຸນໃຫຍ່ທີ່ແບບຄືກັບບຸນແຈກ ບຸນຫາຜູ້ລ່ວງລັບໄປນັ້ນແຫຼະ. 5 ປີ 10 ປີເຮັດເທື່ອໜຶ່ງ ແລ້ວແຕ່ຄວາມພ້ອມ ໃຫ້ພີ່ນ້ອງ ເພິ່ນກໍຊິມາເຮັດເຕົ້າໂຮມກັນ ຜູ້ເຖົ້າຜູ້ແກ່ ຍາຕິພີ່ນ້ອງ. ນີ້ ທາງນີ້ກໍຊິ ຕອນຄ່ຳໆນີ້ກໍຊິເຢັນ ໃຫ້ພີ່ນ້ອງ ແຕ່ຕອນນີ້ມັນຍັງອັນນີ້ຢູ່ ມັນຍັງແດດເນາະ ຕອນທ່ຽງ ຕອນທ່ຽງມັນຍັງແດດຢູ່ ຕອນແລງໆນີ້ຄົນແຮ່ງຊິຄຶກຄື້ນກວ່ານີ້ ໃຫ້ພີ່ນ້ອງ. ອັນນີ້ຖ່າຍບັນຍາກາດໃຫ້ເບິ່ງຊື່ໆ. ປາດໂທ້ ຜູ້ຢູ່ທາງໃນນີ້ກໍມີ ກໍຈະມີຮ້ານຄ້າຮ້ານຂາຍເລັກໆນ້ອຍໆ ພໍ່ແມ່ພີ່ນ້ອງ ຊິມີຮ້ານນ້ອຍໆ ພໍ່ແມ່ພີ່ນ້ອງ ຮ້ານຄ້າຂາຍອາຫານຕາມສັ່ງ. ນີ້ກໍຊິມີຮ້ານຄ້າຮ້ານຂາຍ ເພື່ອບໍລິການໃຫ້ພໍ່ແມ່ພີ່ນ້ອງເພິ່ນມາຊື້ມາສອຍຕາມຄວາມສະດວກໄປພີ່ນ້ອງ. ນີ້ນະ ນະ ເມື່ອກີ້ນີ້ບ່າວນົງໄດ້ເກັບໂທລະສັບເຂົາເຈົ້າໃຫ້ເພິ່ນນະ ເກັບໂທລະສັບໜ່ວຍໜຶ່ງ ກໍເລີຍໄປແຈ້ງໃຫ້ເພິ່ນ ໃຫ້ເພິ່ນຮັກສາໄວ້. ເພິ່ນໄດ້ເກັບ ບ່າວນົງນີ້ແຫຼະເກັບໃຫ້ພີ່ນ້ອງ ເກັບກໍເລີຍໃຫ້ເພິ່ນ ໃຫ້ຫົວໜ້າກຳມະການເພິ່ນແຈ້ງລູກບ້ານວ່າຂອງຜູ້ໃດເຫ່ຍ ຄືຊິເປັນຂອງໄວລຸ້ນແຫຼະພີ່ນ້ອງ. ບັນຍາກາດຮ້ອນເດ້ຕອນນີ້ພີ່ນ້ອງ ຮ້ອນແຮງໆ ຮ້ອນຈົນແບບວິນຫົວ. ເອົາ ໄປພີ່ນ້ອງ ບັນຍາກາດບຸນບ້ານຫໍນ້ຳເນາະ ຕອນນີ້ກະຮ້ານຄ້າເຕັມເບິດໃນໝູ່ບ້ານເລີຍ ໄປພີ່ນ້ອງ ຖືວ່າຄຶກຄື້ນພໍສົມຄວນ. ບັນຍາກາດຕອນຄ່ຳໆຫົວແລງ ໄປພີ່ນ້ອງ ລູກຄ້າຫຼັ່ງໄຫຼເຂົ້າມາຊື້ເຄື່ອງຂອງ ສິນຄ້າ ເສື້ອຜ້າອາພອນ ໂຕລະ 45,000 ກີບ 25,000 ກີບກໍມີ ໄປພີ່ນ້ອງ ເສື້ອເດັກນ້ອຍນະ. ນີ້ກໍຖືວ່າຫຼາຍເດ້ພີ່ນ້ອງ ມີຫຼາຍແບບຫຼາຍຢ່າງໃຫ້ເລືອກ. ອ້າວ ພັກຜ່ອນເດ້. ນີ້ຖືວ່າຫຼາຍພີ່ນ້ອງ ເສື້ອຜ້າຄືກັບຢູ່ໄທເລີຍພີ່ນ້ອງ. ບ່າວນ້ອງເຫັນແຕ່ຢູ່ໄທວ່າແບບນີ້ ເຄີຍເຫັນສິນຄ້າແບບຢູ່ໄທແບບເທກະສອບໃຫ້ເລືອກເລີຍວ່າໂຕລະຈັກພັນ ສາມໂຕ 100,000 ກີບ ພີ່ນ້ອງ. ໂອ້ ໂຕລະ 35,000 ກີບ. ໂອ້ ຫັ້ນເດ້ພີ່ນ້ອງ ຊື່ມັນ ອໍ ສາມໂຕ 100,000 ກີບເລີຍພີ່ນ້ອງ. ເຫັນແຕ່ຢູ່ໄທພີ່ນ້ອງ ມາເຫັນຢູ່ພີ້ ໂອເຄ. ປົກກະຕິນີ້ເຫັນແຕ່ຢູ່ໄທພີ່ນ້ອງນະ. ອັນນີ້ກະເພິ່ນກຳລັງນັ່ງເລືອກ ເປັນບຸບເຟເລີຍພີ່ນ້ອງ ເສື້ອຜ້າອາພອນ ເສື້ອເດັກນ້ອຍ ເສື້ອກະສອບ ເພິ່ນເອົາມາແຕ່ໄທນີ້ແຫຼະພີ່ນ້ອງ ຄິດເບິ່ງ. ເລືອກແລ້ວກະເພິ່ນກະຄືຊິສາມໂຕ ສາມໂຕແສນພີ່ນ້ອງ ໂຕລະ 35,000 ກີບເນາະ. ຖ້າບໍ່ມີຜູ້ໃດເບິ່ງກະຊິ ເຂົາເຈົ້າຈັບໄປເລີຍເດ້ນີ້ພີ່ນ້ອງນະ. ຖືວ່າເສື້ອຜ້າ ເຂົາເຈົ້າຍອດນິຍົມ ເດັກນ້ອຍມັກໃສ່ວ່າຊັ້ນເຖາະ ເສື້ອແບບນີ້ໃສ່ສະບາຍ. ລູກຄ້າເພິ່ນກະຫຼາຍພີ່ນ້ອງ ເຄື່ອງຫຼິ້ນເຄື່ອງຊອຍກະຫຼາຍ ມີກະປອກກະເປົາ ໂອ້ ຫຼາຍໆໆ ພີ່ນ້ອງ. ບັນຍາກາດຕອນຄ່ຳໆ ຖືວ່າຄົນກຳລັງຄຶກຄື້ນເດ້ພີ່ນ້ອງ. ພີ່ນ້ອງໄປເບິ່ງບັນຍາກາດໃນອ້ອມໆໝູ່ບ້ານ ເພິ່ນກໍຖືວ່າຄົນຫຼາຍອີ່ຫຼີ. ອັນນີ້ຂະໜາດຍັງບໍ່ຄ່ຳ ເພິ່ນວ່າຄ່ຳໆມາຄົນແຮ່ງຫຼາຍກວ່ານີ້ພີ່ນ້ອງ. ຮ້ານທາງໃນນີ້ຈະບໍ່ປານໃດພີ່ນ້ອງ ຮ້ານທາງນອກຮູ້ສຶກວ່າລູກຄ້າຫຼາຍພໍສົມຄວນ. ຮ້ານທາງໃນມັນພີ້ແຫຼະພີ່ນ້ອງ ພຸ້ນ ທາງພຸ້ນກໍເຊືອດເນື້ອໃນລົດເລີຍພີ່ນ້ອງ ໃນລົດໄຖ. ຍາດຕິພີ່ນ້ອງກໍຊິເຂົ້າແຕ່ລະຫຼັງ ແຕ່ລະຫຼັງ ເພິ່ນກໍຈະເຂົ້າພົບປະຍາດຕິພີ່ນ້ອງເນາະພີ່ນ້ອງ. ໝູ່ບ້ານນີ້ກໍບໍ່ໄດ້ໃຫຍ່ປານໃດ ແຕ່ວ່າກໍອົບອຸ່ນ ສາມັກຄີກັນດີພີ່ນ້ອງ. ບັນຍາກາດໃນໝູ່ບ້ານ ທາງນີ້ກໍຈະງຽບໆແດ່ ເພິ່ນອາດຈະຄຶກຄື້ນແຕ່ທາງໜ້າເນາະ.